ຜົມຄິດວ່າເລື່ອງໃນຊ່ອງຕາອູມັນຈົບແລ້ວພີ່ນ້ອງ ແຕ່ກະຍັງ ພີ່ນ້ອງເອີຍເນາະ. ບ່າວກ້ອງກໍບໍ່ຢາກເວົ້າດອກເລື່ອງທີ່ເສຍຫາຍໃນບ້ານໃນເມືອງເຈົ້າຂອງ ແຕ່ວ່າມັນກໍເປັນຄວາມເປັນຈິງຂອງຝັ່ງໄທ ຂອງນັກທ່ອງທ່ຽວໄທ ເພິ່ນເຈີມາກໍຢາກເວົ້າຢາກເຕືອນກັນເນາະ. ແຕ່ວ່າບ້ານເຮົາເນາະ ແມ່ຄ້າບ້ານເຮົາໃນຊ່ອງຕາອູ ເພິ່ນກໍຍັງບໍ່ຍອມເນາະ ກໍອອກມາວິພາກວິຈານກັນຕໍ່ໄປເນາະພີ່ນ້ອງເນາະ. ເອົ້າ ເລື່ອງນີ້ຊິຈົບລົງແນວໃດພີ່ນ້ອງເອີຍ ບ່າວກ້ອງຍັງງົງຢູ່. ຕິດຕາມເບິ່ງຕະຫຼອດເດ້ ເພາະວ່າບໍ່ຢາກໃຫ້ເຂົາເຈົ້າຜິດຖຽງກັນ. ເຮົາກໍຄົນລາວຄົນໜຶ່ງແຫຼະ ເຄີຍໄປອາໄສທຳງານ ທຳມາຫາກິນ ກໍຄືວ່າໄປມາຫາສູ່ກັບປະເທດໄທນີ້ນະ. ແຕ່ວ່າມາເກີດເລື່ອງລາວເລື່ອງນີ້ຂຶ້ນແລ້ວ ໂອ້ ເຮັດໃຫ້ຫຼາຍໆກຸ່ມເນາະ ແບ່ງແຍກກັນນະພີ່ນ້ອງ ກໍພາກັນຖົກຖຽງກັນ ຫຼົບໄປຫຼົບມາ ກ່ຽວໄປງູມາຢູ່ນີ້ແຫຼະ. ບ່າວກ້ອງກໍໄປເຫັນອັນຄລິບແມ່ໃຫຍ່ອັນໜຶ່ງເນາະ ທີ່ວ່າລາວຊື່ເນີຍບໍ ຫຼືຊື່ເນີຍ ຫຼືຊື່ເມ ເມເນາະ ແມ່ໃຫຍ່ເມເນາະພີ່ນ້ອງເນາະ. ລາວກໍ ໂອ້ ລາວກໍອອກມາເວົ້າເລື່ອງລາວ ມັນກໍບໍ່ແມ່ນຄວາມລາວຢູ່ບາງຄຳເນາະພີ່ນ້ອງເນາະ. ເລື່ອງລາວທີ່ວ່າ ເຂົາໄປເອີ້ນຊອຍນັ້ນເປັນຊອຍສຳພະເວສີ ຊອຍສຳພະເວສີ ມັນບໍ່ແມ່ນລວມເບິດໃດ໋ ຄົນທີ່ຈະເປັນຄືກັບຮ້ານນັ້ນນະ ຮ້ານອື່ນບາງຮ້ານເຂົາກໍຂາຍແບບຍຸຕິທຳ ລາວວ່າ. ກໍແມ່ນຄວາມລາວຢູ່ບາງຮ້ານ ກໍມັນບໍ່ເປັນເບິດດອກພີ່ນ້ອງ ໃນຊອຍນັ້ນເນາະ. ສຳລັບການທີ່ເຂົາເຈົ້າເອີ້ນຊອຍສຳພະເວສີ ຄືຕາມທີ່ອັນນັກທ່ອງທ່ຽວໄທເພິ່ນເອີ້ນນະ ແຕ່ວ່າມັນກໍບໍ່ແມ່ນແບບນັ້ນ ເພິ່ນວ່າບໍ່ສົມຄວນຈະໄປເອີ້ນຊອຍສຳພະເວສີ ມັນແມ່ນຢູ່ພີ່ນ້ອງ ບໍ່ສົມຄວນຢູ່ດອກໄປເວົ້າກໍໄດ້ເນາະພີ່ນ້ອງເນາະ. ຕາມຄວາມຄິດຂອງເຮົາ ຄືແບບສຳພະເວສີມັນເໝືອນຜີບໍ່ມີຍາດ ມັນຄືວ່າຜີ ມັນແປໄດ້ພີ່ນ້ອງ ນີ້ຄືແປໄດ້ ບໍ່ແມ່ນເວົ້າໃສ່ກັນເດ້ ຄືແປ ຕ້ອງຟັງຄຳອະທິບາຍບ່າວກ້ອງນຳເນາະ ຄືແປເນາະພີ່ນ້ອງເນາະ ຄືຜີໄຮ້ຍາດ ຜີຕາອົດຕາຍກິນ ເອີຍ ຕາອົດຕາຍຢາກ ເອົ້າ ເນາະພີ່ນ້ອງເນາະ ມັນແບບ ມັນກໍຟັງແບບ ໂອ້ ຂັດຫູຄືກັນເນາະ ແຕ່ມັນກໍຄືວ່າແຫຼະພີ່ນ້ອງ ມື້ນັ້ນຄືວ່າເຂົາເຈົ້າກໍຊິເຫຼືອໃຈ ບັດຕານີ້ຄົນທີ່ຖືກໂກງກໍຄືເຂົາເຈົ້າເຫຼືອໃຈ ແລ້ວຄົນທີ່ຖືກປະຈານບັດຕານີ້ຄືພໍ່ຄ້າແມ່ຄ້າທີ່ຢູ່ຊ່ອງຕາອູເນາະ ທີ່ເຂົາເຈົ້າເອີ້ນຊອຍສຳພະເວສີ ຄືປັດຈຸບັນນີ້ນະ ທີ່ເຂົາເຈົ້າລວມຊອຍແດ່ ຢ່າເຂົ້າມາເທື່ອເດີ ວ່າເນາະພີ່ນ້ອງເນາະ. ຊອຍນີ້ມັນກໍສ່ຳລວມໄປຕົວະພີ່ນ້ອງ ຊອຍນີ້ມັນກໍມີຫຼາຍຮ້ານເດ້ ຊອຍນະ ເທື່ອເຂົາເຈົ້າຂາຍບໍ່ຄືກັນເດ້ພີ່ນ້ອງ. ອັນນີ້ກໍອີກມຸມໜຶ່ງເນາະພີ່ນ້ອງເນາະ ບາງຄົນກໍຊິຂາຍແບບຍຸຕິທຳ ຄິດໃນວັນຂ້າງໜ້າ ກູຂາຍຖືກ ຂາຍໃນລາຄາທີ່ເຂົາເຈົ້າວາງໄວ້ ຕາມລະບົບລະບຽບ ບໍ່ໄດ້ກິນກຳຫຼອກກຳໄລມາກເກີນໄປ ກິນເລັກໆນ້ອຍໆ ເນາະພີ່ນ້ອງເນາະ. ພໍໄປພໍມາ ໃນອະນາຄົດ ເວລານັກທ່ອງທ່ຽວເພິ່ນມາຫຼິ້ນມາທ່ຽວ ພໍໄດ້ເພິ່ນໄປບອກຂ່າວເລົ່າບຸນ ວ່າ ເອີຍ ມາຫຼິ້ນປະເທດໄທ ມາຫຼິ້ນປະເທດລາວ ມາທ່ຽວປະເທດລາວນີ້ ໂອ້ ໃນຈຸດໆນັ້ນ ຮ້ານນັ້ນ ໂອ້ ຄັກເດ້ ເພິ່ນເອົາໃຈລູກຄ້າດີ ບໍລິການດີ. ອັນນີ້ຄືເຮົາມັກແທ້ໃດ໋ພີ່ນ້ອງ ຄືໄປເວົ້າໄປກ່າວຢູ່ບ້ານເມືອງເພິ່ນ ແລ້ວມາເລົ່າຕໍ່ໆກັນ ເວົ້າສູ່ກັນຟັງນະ ຄັກແນວນັ້ນເນາະພີ່ນ້ອງເນາະ. ແຕ່ວ່າຖ້າເອົາມຸມນີ້ໄປເວົ້າ ໂອ້ຍ ໃຜຊິຢາກມາລະພີ່ນ້ອງເອີຍ. ແຕ່ວ່າເລື່ອງນີ້ກໍມີສອງດ້ານສະເໝີນະພີ່ນ້ອງເນາະ ຜູ້ໃດຜິດຜູ້ໃດຖືກກໍຟັງໄປນຳກັນນັ້ນແຫຼະ ບ່າວກ້ອງກໍບໍ່ໄດ້ຕັດສິນວ່າຜູ້ໃດຜິດຜູ້ໃດຖືກ ແຕ່ວ່າເລື່ອງຜິດໆເລີຍນັ້ນແຫຼະ ກໍຄືໃນລາຄາທີ່ເຮົາຄິດເກີນໄປ ຄິດລາຄາສູງເກີນໄປ ມັນເກີນປະລິມານທີ່ເຂົາເຈົ້າຕັ້ງລາຄາໄວ້ ເຊັ່ນ ອັນນັ້ນກໍໄດ້ເນາະພີ່ນ້ອງເນາະ ເຊັ່ນລາຄາສິນຄ້າທີ່ຈຳໜ່າຍໃຫ້ນັກທ່ອງທ່ຽວນັ້ນກໍໄດ້ເນາະພີ່ນ້ອງເນາະ ເຊັ່ນເບຍຂວດລະ 100 ນີ້ ເຂົາເຈົ້າຕໍ່ລົງມາເຫຼືອ 80 ບາດນີ້ພີ່ນ້ອງເອີຍ ຖືວ່າມັນກໍໜັກກັບລາຄາທີ່ເປັນຈິງເດ້ເນາະ ຄືວ່າເຮົາກິນນີ້ຂວດລະ 20 ພັນ ຂວດລະ 20 ພັນ ມັນກໍບໍ່ຖືກ ມັນບໍ່ເຖິງ 50 ບາດເດ້ ມາກິນທີ່ບ້ານບ່າວກ້ອງນີ້ພີ່ນ້ອງເອີຍ ເຂົາເຈົ້າຂາຍ 20 ພັນ 21 22 ພັນກີບນີ້ ບໍ່ໄດ້ຮອດໄດ້ 50 ບາດເນາະ ມາລອງເບິ່ງພີ່ນ້ອງນັກທ່ອງທ່ຽວ ແລ້ວກໍບັນຍາກາດບ້ານຂ້ອຍນີ້ກໍເປັນແບບບ້ານໆຊົນນະບົດອີ່ຫຼີ ພວກເຈົ້າຈະບໍ່ເຄີຍເຫັນເນາະ ລອງມາເບິ່ງພີ່ນ້ອງເອີຍ ພໍ່ລຸງແມ່ປ້າກໍໄດ້ເນາະ ລອງມາເບິ່ງພີ່ນ້ອງເອີຍ ບ່າວກ້ອງບໍ່ໄດ້ເວົ້າໂມ້ດອກເນາະ ຊົນນະບົດຈິງໆ ບ້ານບ່າວກ້ອງນີ້ເປັນບ້ານນອກຍຸກເກົ່າ ວິຖີຊີວິດກໍຄືທຳມາຫາກິນປົກກະຕິເນາະພີ່ນ້ອງເນາະ ໄປໄຮ່ໄປສວນ ຕື່ນມາກໍຜູ້ໃດກໍໄດ້ ໃຊ້ຊີວິດແບບບ້ານໆອີ່ຫຼີນີ້ ຕາມໝູ່ບ້ານກໍຍັງບໍ່ໄດ້ມີການແບບປະຍຸກແບບຍຸກໃໝ່ນະ ກໍຄືແບບເຂົາເຈົ້າຍັງຄົງ ຄວາມເປັນລາວຍຸກເກົ່ານະພີ່ນ້ອງເນາະ. ອັນໃດທີ່ອະນຸລັກໄວ້ ເພິ່ນກໍອະນຸລັກໄວ້ເນາະພີ່ນ້ອງເນາະ ວັດວາອາຮາມ ແລ້ວກໍຕ່າງໆນີ້ເນາະ. ລອງມາເບິ່ງພີ່ນ້ອງ ບ່າວກ້ອງວ່າຕ້ອງໄປໃຫ້ມັນທົ່ວ ບໍ່ແມ່ນວ່າໄປເຈີບ່ອນດີແຫຼະພີ່ນ້ອງຊິໃຈອອກ ບໍ່ແມ່ນເນາະພີ່ນ້ອງເນາະ. ກໍມີບ່ອນດີບ່ອນບໍ່ດີແຫຼະ ຢູ່ໃສຄືກັນນະ ໂລກນີ້ນະເນາະພີ່ນ້ອງເນາະ. ເຮົາຈະເພິ່ງຕັດສິນໃຈວ່າມັນຈະຜິດໄປເບິດເນາະພີ່ນ້ອງເນາະ. ບ່ອນດີກໍມີ ຄົນລາວເຮົາ ກໍຄືພີ່ນ້ອງເຂົ້າໃຈນັ້ນແຫຼະ ຄົນລາວເຮົານີ້ນ້ຳຈິດນ້ຳໃຈດີເນາະ ເລື່ອງນ້ຳຈິດນ້ຳໃຈດີ ແຕ່ວ່າຄົນທີ່ເຂົາເຈົ້າຄິດເຫັນຜົນປະໂຫຍດມາກ່ອນ ມັນກໍມີ ຢູ່ໃສກໍມີຄົນແບບນີ້ເນາະພີ່ນ້ອງເນາະ. ຊິຄິດຊິໂກງຊິກິນໃຜນີ້ ກິນຕໍ່ໜ້າກໍກິນ ຂະຍ້ອນໝູ່ຄູ່ ຄອບຄົວເຮົາເອງນະ ເວົ້າຕາມຄວາມເປັນຈິງນີ້ ກໍຍັງກິນກັນນະພີ່ນ້ອງເອີຍ ພາສາຫຍັງຄົນອື່ນເນາະ. ເຂົາບໍ່ໄດ້ຄິດເຮົາແບບນັ້ນດອກພີ່ນ້ອງ ມັນຫາຍາກເຕີບເພື່ອຊິພໍ້ນະ ມີຢູ່ ແຕ່ເພື່ອຊິພໍ້ ຖ້າວ່າພໍ້ແລ້ວ ໂອ້ຍ ຖ້າເຂົາດີນຳກໍດີນຳເຂົາຊະພີ່ນ້ອງເອີຍເນາະ. ນີ້ແຫຼະພີ່ນ້ອງເອີຍ ຄືທາງເນັດໄອດອນໄທເພິ່ນກໍເວົ້າໃນຕາມຄວາມເປັນຈິງທີ່ເພິ່ນພໍ້ເພິ່ນເຈີມາ ແລ້ວກໍຝາກເຕືອນພໍ່ແມ່ພີ່ນ້ອງທາງບ້ານເພິ່ນເອງນັ້ນ ກໍຄືຄວາມຍຸຕິທຳຂອງເພິ່ນທີ່ເພິ່ນອອກມາເວົ້ານະພີ່ນ້ອງເນາະ. ເພິ່ນກໍຢາກໄດ້ຄວາມເປັນທຳຈາກຄົນລາວເຮົາຄືກັນເນາະ ກໍຕ່າງຄົນຕ່າງໃຫ້ອະໄພ ຖອຍຄົນລະກ້າວເນາະພີ່ນ້ອງເນາະ ເພື່ອຈະບໍ່ມີມຸມແບບຜິດຖຽງກັນເນາະພີ່ນ້ອງເນາະ. ບ່າວກ້ອງກໍຢາກຟັງມຸມແບບຖືກກັນຄືກັນເນາະ ຄົນໜຶ່ງຈົບແລ້ວກໍຄືຈົບໄປເລີຍເນາະ ບໍ່ຕ້ອງມີ EP 1 EP 2 ຕໍ່ໆໄປ ມັນກໍຈະເຮັດໃຫ້ຫຼາຍໆຄົນ ໂອ້ ມອງບໍ່ດີນະພີ່ນ້ອງເອີຍ. ເຂົາເຈົ້າມອງເຮົາບໍ່ດີ ເຮົາກໍມອງເຂົາເຈົ້າບໍ່ດີຄືກັນ ມັນກໍຈະເຮັດຜິດຖຽງກັນແບບນີ້ ເພາະວ່າໃນໂລກເຮົາກໍຄ່ອຍໆເວົ້າຈາກັນເນາະພີ່ນ້ອງເນາະ. ໃນປະເທດສອງປະເທດເຮົານີ້ ເອົາ ເວົ້າຕາມຄວາມເປັນຈິງ ກໍຄືເຮົາເປັນພີ່ນ້ອງກັນໄດ໋ພີ່ນ້ອງເອີຍ. ອີສານ ລາວເນາະ ເວົ້າພາສາ ສື່ສານກັນເຂົ້າໃຈຫັ້ນນະ ບໍ່ແມ່ນອີ່ຫຍັງນະ ບໍ່ແມ່ນຄົນອື່ນຄົນໄກນະ. ສາຍເລືອດເຮົານີ້ມັນຂຸ້ນຄືນ້ຳຂອງນີ້ແຫຼະເນາະ ໂອ້ ບໍ່ແມ່ນໃສນະ ມັນຂຸ້ນໄດ໋ພີ່ນ້ອງເອີຍ ເລືອດເນາະ. ນີ້ແຫຼະພີ່ນ້ອງເອີຍ ບາງຄົນກໍມີເຊື້ອສາຍໄທອີສານ ລາວອີສານນະ ສ່ວນມາກເດ້ພີ່ນ້ອງເອີຍ ໄປມາຫາສູ່ກັນ. ບາງຄົນກໍມາສ້າງສາ ມາເຮັດມາສ້າງຢູ່ຝັ່ງລາວ ມີທີ່ມີທາງ ໄດ້ລູກໄດ້ເມຍຢູ່ທາງພີ້ ບາງຄົນກໍໄປຢູ່ນຳຜອກນຳຜົວ ຢູ່ນຳລູກນຳເມຍຝັ່ງໄທ ທຳມາຫາກິນຢູ່ພຸ້ນເນາະ. ເພິ່ນກະຄົນແຕ່ພໍ່ແຕ່ແມ່ ເພິ່ນກະຍັງບໍ່ໄດ້ຜິດຖຽງກັນ ກະຍັງເພິ່ນເຮັດໃຫ້ມີລູກມີຫຼານ ສືບຕໍ່ກັນມາ ໄປມາຫາສູ່ກັນທຸກມື້ນີ້ແຫຼະ ຄືໄປມາສະດວກເນາະ. ຍ້ອນວ່າຫຍັງ? ເຮົາມີວັດທະນະທຳ ພາສາປາກເວົ້າ ການຢູ່ການກິນ ມັນຄ້າຍໆຄຶງກັນເນາະພີ່ນ້ອງເນາະ ມັນຊິແຕກຕ່າງເລັກນ້ອຍບາງພາກເທົ່ານັ້ນແຫຼະ. ພາສາປາກເວົ້າສຳນຽງກໍຊິແຕກຕ່າງກັນເລັກໆນ້ອຍໆ ບາງພາກ ບາງເມືອງ ບາງແຂວງຫັ້ນນະພີ່ນ້ອງ ແຕກຕ່າງກັນ. ກໍຄືທາງໄທ ກໍຄືພາກເໜືອພາກໃຕ້ ກໍເວົ້າຄົນລະພາສາ ຄົນລະສຳນຽງເນາະພີ່ນ້ອງເນາະ. ແຕ່ວ່າຄວາມເປັນຈິງເນາະ ເພິ່ນກໍເວົ້າພາສາກາງເນາະພີ່ນ້ອງເນາະ ເອົາມາເປັນທີ່ຕັ້ງ. ແຕ່ວ່າເຮົາໄປເຮົາມາ ໄທລາວເຮົານີ້ ກໍສົມມຸດເຂດອີສານເຮົາ ກໍໄປເວົ້າມາຫາສູ່ກັນ ກໍເປັນພາສາອີສານ ພາສາລາວ ເວົ້າກັນເຂົ້າໃຈງ່າຍໆ. ແຕ່ພາສາອີສານເພິ່ນກໍເວົ້າອີກສຳນຽງໜຶ່ງ ສຳນຽງໜັກໆໜ້ອຍໜຶ່ງເນາະພີ່ນ້ອງເນາະ ສຳນຽງໜັກໆ ເວົ້າເຕັມປາກເຕັມຄຳເນາະ ພາສາອີສານເດ້ເນາະພີ່ນ້ອງເນາະ. ພາສາລາວເຮົາກໍຊິມີ ເຮົາກໍຄືວ່າແຫຼະ ເຮົາເວົ້າຕະຫຼອດຫັ້ນນະ ເວົ້າຕະຫຼອດເນາະ ເວົ້າຕະຫຼອດ ມັນກໍຕິດປາກ. ບາງບ່ອນກໍ ໂອ້ຍ ຈະແມ່ນເວົ້າມ່ວນ ພາສາລາວນີ້ມ່ວນ ຂ້ອຍເຈົ້າໂດຍ ເຮົາວ່າ ບາງພາກຫັ້ນນະ ບາງຕົວເມືອງ ບາງເມືອງນະ ພີ່ນ້ອງເອີຍ. ກໍຄືພີ່ນ້ອງລອງມາເບິ່ງ ສຳຜັດເບິ່ງເນາະ ໂປຣໂມດບ້ານເຈົ້າຂອງນຳເນາະ ພີ່ນ້ອງເນາະ. ບໍ່ແມ່ນວ່າຈະເອົາຈຸດທີ່ເສຍຫາຍໆໃນບ້ານໃນເມືອງເຮົາອອກມາເວົ້າຢ່າງດຽວນະ ພີ່ນ້ອງ. ບໍ່ຮູ້ວ່າມັນຊິຈົບແນວໃດເນາະ ບໍ່ຢາກໃຫ້ມີ EP 1 EP 2 ຕໍ່ໄປ ກໍຢາກໃຫ້ມັນສະຫງົບເສິກກັນແຫຼະ ພີ່ນ້ອງເອີຍ. ມີສິ່ງດີໆມາເວົ້າສູ່ກັນຟັງຜູ້ດີກວ່ານະ ພີ່ນ້ອງເນາະ ດີກວ່າໄປຖົກໄປຖຽງກັນ. ອັນໃດມັນຜິດພາດແລ້ວກະ ເພິ່ນອອກມາຊີ້ແຈງເລື່ອງລາວ ມັນພໍໃຫ້ອະໄພກັນກໍໃຫ້ອະໄພກັນນະ ພີ່ນ້ອງເນາະ. ມັນເອົາຄືນບໍ່ໄດ້ແລ້ວແຫຼະ ບັດຕອນນີ້ເນາະ ມັນເອົາຄືນບໍ່ໄດ້ແລ້ວ ມັນພາດໄປແລ້ວ. ກໍຮູ້ວ່າຜູ້ໃດຜິດຜູ້ໃດຖືກ ແລ້ວກໍພີ່ນ້ອງຕັດສິນໃຈເອງຫັ້ນແຫຼະ. ບ່າວກ້ອງກໍເວົ້າກ່າວບໍ່ໄດ້ ເວົ້າກ່າວໄປມັນກໍຜິດເຂົາເນາະ ເວົ້າກ່າວທາງນັ້ນກໍຜິດເຂົາເຈົ້າອີກເນາະ ພີ່ນ້ອງເນາະ. ຄືເຮົາຢູ່ໃນຂັ້ນກາງນີ້ແຫຼະ ແຕ່ວ່າໃນຄວາມເປັນຈິງ ເຮົາກໍຄິດວ່າ ຜູ້ໃດຜິດຜູ້ໃດຖືກ ພີ່ນ້ອງກໍຄົງຈະເຂົ້າໃຈກັນແລ້ວແຫຼະເນາະ. ເຮົາບໍ່ຕ້ອງເວົ້າຫຼາຍດອກເລື່ອງນີ້ນະ ແຕ່ວ່າມັນພໍເຊົາກໍເຊົາແລ້ວເນາະ ພີ່ນ້ອງເນາະ. ເຮົາກໍບໍ່ແມ່ນວ່າຈະບໍ່ຢາກມາເວົ້າປານໃດດອກພີ່ນ້ອງ ແຕ່ວ່າມັນກໍມາເວົ້າສູ່ພີ່ນ້ອງຟັງເລັກໆນ້ອຍໆຊະເນາະ. ເພ ະວ່າເພື່ອຄວາມເຂົ້າໃຈກັນເນາະພີ່ນ້ອງເນາະ ບໍ່ຢາກໃຫ້ຜິດຖຽງກັນຫັ້ນແຫຼະ ບ່າວກ້ອງກໍໄດ້ເບິດເທົ່ານັ້ນແຫຼະພີ່ນ້ອງເອີຍ. ເອົາ ຂອບໃຈຫຼາຍໆ ພີ່ນ້ອງທີ່ໃຫ້ການຕິດຕາມຮັບຊົມເນາະພີ່ນ້ອງເນາະ. ພີ່ນ້ອງຄິດເຫັນຈັ່ງໃດເນາະ? ກຳລັງເອົາຖ່ານຂຶ້ນເນາະ ໂອ້ ເຫັນຄລິບແມ່ໃຫຍ່ອັນ ກໍເລີຍວ່າ ເອີ ອອກມາເວົ້າເນາະ ເຫັນແມ່ໃຫຍ່ມີລາວອອກມາເວົ້າ ເອີ ຜູ້ໃດກໍເອົາມາເປັນລາວເປັນທີ່ຕັ້ງ ບາງບ່ອນລາວ ເຂົາເຈົ້າກໍແຄປເອົາໂປຣໄຟລ໌ ໄປປະຈານ ໄປເວົ້າໄປວ່າກັນເນາະ ມັນກໍເລີຍແບບຖົກຖຽງກັນເນາະ ເປັນສອງຝັ່ງໄທລາວເຮົາ. ພີ່ນ້ອງ ສາມັກຄີກັນໄວ້ຄືເຂົ້າໜຽວໜຶ້ງໃໝ່ ພີ່ນ້ອງເອີຍ ຢ່າໄດ້ເທແຕກມ້າງຄືນ້ຳຖືກເຂົ້າໜຽວ ເພິ່ນວ່າ. ນີ້ຄືຄຳອັນທີ່ເຂົາເຈົ້າເວົ້າໄທລາວເຮົານະພີ່ນ້ອງ ເພິ່ນບອກໃຫ້ຈັບມືກັນໄວ້ນີ້ ສາມັກຄີກັນແໜ້ນໆ ຄືເຮົາປັ້ນເຂົ້າໜຽວກິນເຂົ້າກິນນ້ຳນີ້ ເຂົ້າໜຽວເຮົາປັ້ນມັນໝັ້ນໆກ່ອນໄດ໋ ຈັ່ງກິນໄດ້ພີ່ນ້ອງເອີຍ. ຄືເຮົາປັ້ນນີ້ ຄືໃຫ້ມັນຕຸ້ມມັນໂຮມກັນເນາະ ຄົນອີສານຄົນລາວເຮົານີ້ພີ່ນ້ອງເອີຍ. ເອີ ເພາະຈັ່ງໃດກໍມາຈາກເຊື້ອສາຍດຽວກັນເນາະພີ່ນ້ອງເນາະ. ເອີ ເອົາ ພີ່ນ້ອງເອີຍ ປະມານນີ້ເນາະພີ່ນ້ອງເນາະ. ກໍຂອບໃຈພໍ່ແມ່ ລຸງປ້ານ້າອາ ພໍ່ໃຫຍ່ແມ່ໃຫຍ່ເນາະ ທີ່ຕິດຕາມບ່າວກ້ອງເນາະພີ່ນ້ອງເນາະ ຢູ່ໄທໄປລາວ ຢູ່ຕ່າງປະເທດແດ່ ຄົນທີ່ເພິ່ນໄປອາໄສຢູ່ປະເທດໝູ່ເນາະພີ່ນ້ອງເນາະ. ເອົາ ພີ່ນ້ອງເອີຍ ຫາໂອກາດມາຫຼິ້ນມາທ່ຽວບ້ານເຮົາພີ່ນ້ອງເອີຍ.